ມືອເດ້ບ່າວບອດເອີຍ. ເອົາ ເອົາ ບໍ່ພາເມືອກໍບໍ່ພາເມືອນ້ອງເອີຍ. ແລ້ວຊິຖືນ້ຳໄປຊິໄດ້ຫັ້ນນະ. ໄປຂາຍຕໍ່ໃຫ້ອ້າຍ. ຊື້ ເອົານ້ຳໄປໃຫ້ອ້າຍ. ຮອບເດິກແລ້ວກໍໄດ້. ຄືມືດແທ້ຊະເຮືອນນ້ອງໂອ. ໂອ້ ເພິ່ນໄມ້ເອົາມາ ຮ້ອນແຮງອີ່ຫຼີເດ້. ເພິ່ນເອົາໄມ້ໄວ້ເປັນລະບຽບແລ້ວນີ້ເນາະ. ບໍ່ໄດ້ມາຖ່າຍເພິ່ນ. ໂຍ ໂອ້ ປອດໄພແນ່. 12,000. ເອົ້າ ເຫຼື້ອມຕາມາບເລີຍ. ເອົ້າ ເຢັນໆ ເລີຍເນາະບ່າວເນາະ. ບໍ່ໄດ້ສັ່ງບໍ່ນ້ຳຫຍັງເລີຍ. ເດ້ ນ້ຳຫົວເສືອໂຕໃຫຍ່ຄືບໍ່ມາໃຫ້ອ້າຍ? ເອີ ກິນນ້ຳຫວານດີບໍ່? ໄປຢ້ຽມຫຼານແລ້ວນ້ອງໂອ. ມາມື້ໜຶ່ງ. ໂອ້ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເມືອເດ້ບ່າວບອດເອີຍ. ເອົາ ເອົາ ບໍ່ພາເມືອກໍບໍ່ພາເມືອນ້ອງເອີຍ. ແລ້ວຊິຖືນ້ຳໄປຊິໄດ້ຫັ້ນນະ. ໄປຂາຍຕໍ່ໃຫ້ອ້າຍ. ຊື້ ເອົານ້ຳໄປໃຫ້ອ້າຍ. ຮອບເດິກແລ້ວກໍໄດ້. ຄືມືດແທ້ຊະເຮືອນນ້ອງໂອ. ໂອ້ ເພິ່ນໄມ້ເອົາມາ ຮ້ອນແຮງອີ່ຫຼີເດ້. ເພິ່ນເອົາໄມ້ໄວ້ເປັນລະບຽບແລ້ວນີ້ເນາະ. ບໍ່ໄດ້ມາຖ່າຍເພິ່ນ. ໂຍ ໂອ້ ປອດໄພແນ່. 12,000. ເອົ້າ ເຫຼື້ອມຕາມາບເລີຍ. ເອົ້າ ເຢັນໆ ເລີຍເນາະບ່າວເນາະ. ບໍ່ໄດ້ສັ່ງບໍ່ນ້ຳຫຍັງເລີຍ. ເດ້ ນ້ຳຫົວເສືອໂຕໃຫຍ່ຄືບໍ່ມາໃຫ້ອ້າຍ? ເອີ ກິນນ້ຳຫວານດີບໍ່? ໄປຢ້ຽມຫຼານແລ້ວນ້ອງໂອ. ມາມື້ໜຶ່ງ. ໂອ້ ໂອ້ ເອົານ້ຳມາຂາຍໃຫ້ອ້າຍ. ເອົາ ນອນພັກຜ່ອນ ພັກຜ່ອນ ໃຫ້ນ້ອງໂອເພິ່ນພັກຜ່ອນ ພີ່ນ້ອງເອີຍ. ເອົາເບິ່ງອາການຫຼານນ້ອຍກ່ອນ ຈັ່ງຊິກັບ. ຮະ? ຂ້າວຍັງເມືອນະ. ເມືອແລ້ວ ມັນເດິກເນາະ ເດິກອ້າຍກໍເມືອ. 8 ໂມງຊິເມືອເດີ. ຫື? 8 ໂມງຊິເມືອ. ເອີ ໂຕ ໂອ້ ປ້າແກ້ວທາງນັ້ນ. ເອົາ ເຂົ້າເຮືອນຖ້າເດີ ໄປເບິ່ງປ້າແກ້ວກ່ອນ ລາວນອນຢູ່ຈັ່ງໃດ ກິນຈັ່ງໃດອັນນີ້. ຕຽມຊິອາບນ້ຳແລ້ວບໍ່ປ້າ? ເອົາ ຖິ້ງຊັກຜ້າຄຸມຫົວທາງນັ້ນ. ໄດ້ເຮືອນ ຂຶ້ນເຮືອນປ້າແກ້ວກ່ອນເດີໜ້ອຍໜຶ່ງ. ປາດ ແຕ່ສະອາດສະອ້າງແຮງອີ່ຫຼີ ເຮືອນປ້າແກ້ວເປັນຕາຢູ່ຄັກເນາະ. ປັດຂີ້ດິນ. ແມ່ນຢູ່ ປັດຂີ້ດິນ. ເຮັດນຳກາງຄືນກາງເວັນໄດ້. ປັດ ໂອ້ຍ ເມຍຂ້ອຍແຮ່ງປັດກາງຄືນເດ້. ໂອ້ ປັດ ຂ້ອຍຄືກັນ ຂ້ອຍຈະວ່າໃດ ສົມກັບຜູ້ໃຫຍ່ເພິ່ນໃຫ້ເຮັດອີ່ຫຼີໂຕອັນນີ້ ງ່າຍແຮງເນາະ. ວາງເຄື່ອງຄົວ ວາງໝໍ້ ວາງປາດອກແປ້ງນົວ ເພິ່ນຄິດຖືກກວມແລ້ວອັນນີ້. ເອື້ອຍຈຸລີກັບແມ່ຂອງມາລີໄດ໋ ເພິ່ນບອກໃຫ້ເຮັດນີ້ນະ. ຂ້ອຍລະຈັ່ງເຮັດນະ ແມ່ນຊັ້ນຂ້ອຍບໍ່ໄດ້ເຮັດເດີ ບໍ່ຮູ້ຊ້ຳວ່າເຮັດປານນີ້. ຂ້ອຍໄປເຮັດ ບໍ່ຖິ້ງ ບໍ່ຈັກວ່າໃຜເຮັດອີກບໍ່ດຽວນີ້. ຂ້ອຍເປັນຊ່າງເຟີນີເຈີມາກ່ອນເຮີ້ຍ ກໍເລີຍເຮັດເປັນ ປ້າແກ້ວເອີຍ. ຮະ? ອັນໃດກໍ ຄຳໂຕກໍແມ່ນເບິດ ຄຳໂຕ. ອ້າວ ຄັນຂ້ອຍບໍ່ເຮັດ ມັນກໍບໍ່ມີຜູ້ເປັນແລ້ວ ຄົນໃນກຸ່ມ ວ່າຂ້ອຍຮຽນຈົບເຟີນີເຈີມາແລ້ວເດ້. ແຕ່ວ່າຂ້ອຍກໍບໍ່ໄດ້ຄ່ອຍບອກຄົນດອກ. ລູກການຊ່າງບໍ່ແມ່ນນະ. ຄັນເວົ້າໄປພັດ FC ເພິ່ນວ່າຂ້ອຍເວົ້າຫາດີໃສ່ໂຕ. ແມ່ນ. ແທ້ຈິງລະ ຄັນເຮັດຂອງຜູ້ອື່ນຂ້ອຍກໍບໍ່ເຮັດດອກ ຄັນສົມມຸດວ່າໝູ່ໃຊ້ເຮັດ. ອງຜູ້ອື່ນອັນນັ້ນອັນນີ້ ຂ້ອຍກໍຢ້ານມັນພາດຂອງຜູ້ອື່ນເນາະ. ອັນນີ້ມັນເປັນງານຕົວເອງ ເຮົາກໍເຮັດ. ຈະລົບມາເປັນອີກບໍ່ນີ້? ໂອ້ຍ ຈະເອົາໄປມາສົ່ງເຂົາອີກ? ບໍ່ໄດ້ເອົາພຽງ ຟັງເບິ່ງອາການເດັກນ້ອຍ ຢ້ານມັນເປັນຫັ້ນເປັນນີ້ຕອນເດິກຫັ້ນນະ ແລ້ວຊິພາເພິ່ນໄປໂຮງໝໍອີກ ກໍເລີຍຟັງເບິ່ງກ່ອນ ປ້າແກ້ວເອີຍ. ເອົາແນວນັ້ນລະປ້າແກ້ວເອີຍ. ກໍຄືວ່າມິດນ້ອຍຢູ່ເດ້. ມິດຢູ່ບໍ່? ໂອ້ ທາງນອນບ້ານນ້ອງຕຸກ ຊິໄປໃສອີກແລ້ວນ້ອງຕຸກ? ຮະ? ໄປຊື້ໄຂ່ ໄປຊື້ໄຂ່. ຊື້ໄຂ່ຢູ່ຊິໃດ ເອົາໄປທົ່ວນ້ອງຕຸກນະ. ເຂົ້າມາເບິ່ງທາງນີ້ກ່ອນ ຝົນນ້ອຍ ເດີນນີ້ຝົນຍັງບໍ່ແຮງຊື່ເດ້ນີ້ ມັນຝົນແຮງ ໂອ້ຍ ຍ່າງບໍ່ໄດ້ດອກພີ່ນ້ອງແຖວນີ້ ດິນແບບນີ້ ມັນຊິຫຼົ່ມພະລາດເປດປາດ ເອີຍ ລໍອີກປີໜຶ່ງ ຫຼືວ່າ 2 ປີ ໃຫ້ຫຍ້າເກີດກ່ອນ ມັນຈັ່ງຊິຍ່າງບໍ່ພະລາດ ດິນຖອກໃໝ່ພີ່ນ້ອງເອີຍ. ຕົ້ນກ້ວຍນີ້ລະກົ້ນແລ້ວອັນນີ້ເນາະ. ຕໍ່ ພາກັນຫຸ້ມແພງເດັກນ້ອຍຫັ້ນນະ. ສະບາຍດີເດີ. ສະບາຍດີ ນ້ອງໆ ພາກັນຫຸ້ມແພງເດັກນ້ອຍ ເອົາມີນ້ອຍຜູ້ດຽວນັ້ນເນາະ. ໃຕ້ໄຟບໍ່ໄດ້ຮີນ ບໍ່ຄົບນ້ອງບໍ່ ນ້ອງກະແຕ? ມື້ນີ້ຄືແມງຂີ້ເຫຍື້ອຈອກຫຼາຍ. ອ້າວ ຝົນຕົກ. ມື້ອື່ນເດ້ ມື້ອື່ນ ນຸ່ງເສື້ອໃໝ່ເດ້. ໃສ່ເສື້ອໃໝ່ແລ້ວບໍ່? ເປັນງານແລ້ວເດ້. ເສື້ອນ້ອງເພິ່ນແຮງບໍ່ຫຼາຍເນາະ. ໄປເດ້ເນາະ ຊື້ມາໃຫ້ເນາະ. ອ້າວ ຂ້ອຍນີ້ແຫຼ້ວ ໄປຊື້ນຳເມຍຂ້ອຍໄດ້ຫາໂຕລະ 10 20 ພັນ ໂຫ ສີ່ຊຸດ ຜູ້ຂ້ອຍຊື້ມາ. ໂອ້ ຍັງເດ້ ຊິໄປໃສ ຢູ່ນີ້ເລີຍ. ຈັ່ງໃດຄືມືດແທ້ ສະທານະ ເອົາໄຟໄປໃຫ້ປາກິນລະ. ແມ່ນ. ກໍເລີຍມືດບາດນີ້ເນາະ. ນ້ອງຕຸກເພິ່ນຊິເຮັດກິນຫຍັງອັນນີ້? ທອດໄຂ່ກິນ. ເອົາມາຄືແຕກ ແຕ່ໂອຍເຮັດ. ຍັງໃຫ້ມັນມືດເນາະ ເພິ່ນບອກ. ຊິດັງໄຟທອດໄຂ່ບໍ່ນ້ອງຕຸກດຽວນີ້? ໂອ້ ຮະ ບໍ່ແລ້ວ ກິນໂລດແລ້ວ. ອ້າຍຍັງບໍ່ໄດ້ຢາກ ກິນໂລດເຈົ້ານະ. ລາວຂີ່ລົດຫຍັງສະໄປນະ? ລົດຖີບ ລົດຖີບຂ້າມ ລົດຢູ່ແຖວບ້ານເຈົ້າບໍ່ເຫ່ຍບໍ່ ບ່າວບອດ? ເຫ່ຍຄືກັນ ຄັນຮັກສາບໍ່ດີ. ປາດໂທ້ ພີ່ນ້ອງ ຄ່ຳມືດ ປ້າແກ້ວລາວກໍຊິນອນແລ້ວກັບຫຼານລາວ ໄປເບິ່ງເດ້ນີ້. ນ້ອງໂອແຮງເຮັດວຽກເບິດມື້ ກໍເລີຍບໍ່ຢາກໄປກວນເພິ່ນ ເພິ່ນນອນແລ້ວມັນເດິກລະ ເລີຍມາເບິ່ງນ້ອງໆ ຜູ້ທີ່ຍັງບໍ່ນອນນີ້. ເພາະວ່ານ້ອງຕຸກວ່າຟັງເບິ່ງຫຼານເພິ່ນວ່າ ບໍ່ໄຫ້ມື້ນີ້ນ້ອງຕຸກເນາະ. ໂອ້ ເບິ່ງນ້ອງຕຸກກ່ອນພີ່ນ້ອງເອີຍ. ໝຸ່ນຖ່ານກໍໄດ້. ແຕ່ຖ່ານຫຼາຍແທ້ນີ້ ຊິດັງເຮັດຫຍັງນີ້ ຄືວ່າໃສ່ຈົນເຕັມເຕົາອັນເນີ້ຍ. ບໍ່ນ້ອງຕຸກ ຕົ້ມໝີ່ບໍ່ ຫຼືໜຶ້ງເຂົ້າອັນນີ້? ຕົ້ມໝີ່. ເອີ ຕົ້ມມາມ່າ. ຮອບດຶກເນາະ. ຄັນຄົນໄທເຂົາເອີ້ນຫຍັງເກາະ ໝີ່ ເອົ້າ ມາມ່າບໍ່? ມັນອີງຕາມໄດ໋ ມາມ່າ ໄວໄວ ລົດຕົ້ມຍຳກຸ້ງ ມັນຫຼາຍອັນເອີ້ນໄດ໋. ສຸກີ້ ມາລວມ ເຈ້ສຸກີ້ ຕົ້ມລວມ. ຕົ້ມລວມ ນ້ອງຕຸກກໍເປັນເອີ້ນອີກບໍ່ດຽວນີ້? ເອົ້າ ບໍ່ບອດ ເປັນຫຍັງຄືຍັງບໍ່ເມືອນີ້? ຖ້າເບິ່ງຫຼານຫັ້ນລະ ຖ້າເວົ້າອີ່ຫຼີເລີຍ. ພໍດີໄດ້ຈັງຫວະເລີຍນະເນາະ. ເອີ ຖ້າບ່າວໂອລິລາວຊິພາອັນນັ້ນ ພາໝູ່ນະອອກມາຂາຍລົດ ຂາຍລົດແລ້ວພວກຊື້ລົດແລ້ວເພິ່ນນະຢູ່ວຽງຈັນ ເພິ່ນລະລົງມາລັດເບິ່ງລົດນະຢູ່ນີ້. ແກ້ງແຮດບໍ່? ແມ່ນ ຢູ່ແກ້ງແຮດນີ້ ລະຂາຍລົດແລ້ວ ລະຊິຂີ່ລົດເມືອນຳອ້າຍ ອ້າຍຈຳເປັນໄດ້ຖ້າດຽວນີ້. ບັດຄວາມໝາຍເພິ່ນຊິມາແກ້ງແຮດເດ້ ເພິ່ນຊິມານຳໃຜ? ໃຜ? ບ່າວໂອລິ. ຂີ່ລົດອອກ ຄັນຊິຂາຍນັ້ນເດ້ອອກມາ ລົດໝູ່ເພິ່ນນະ ແລ້ວກໍຂາຍລົດແລ້ວລະຖ້າເມືອພ້ອມອ້າຍນີ້ເດ້. ຄັນອ້າຍບໍ່ຖ້າແລ້ວເຂົາຊິຍ່າງເມືອບໍ່ ແບບນີ້ນະ. ຍ່າງເມືອໃກ້ໆໜຶ່ງ. ໂອ້ຍ ນ້ອງຕຸກແຮ່ງເວົ້າ. ເຮົາຄືຍ່າງໄປ ແຮ່ງເວົ້າສະຫຼໍ່ອ້າຍບັດ. ເພາະວ່າຢາກເວົ້ານັ້ນຈັກໜ້ອຍວ່າ ເພາະວ່າລົດຢູ່ບ້ານນີ້ເສຍຫັ້ນນະ ຈັກໜ້ອຍວ່າເພິ່ນວ່າແນວນັ້ນ. ຮະ? ລົດຢູ່ບ້ານນີ້ເສຍໄດ້ມື້ຄືນນີ້. ບໍ່ໄດ້ແມ່ນລົດອັນຈັກໄດ້ຂາຍເດ້ນະ. ລົດໃຫຍ່. ເອີ. ເອົາ ເພິ່ນຄືບໍ່ເຂົ້າໄປເບິ່ງຢູ່ບ້ານເລີຍຊະ? ເອົ້າ ເພິ່ນມາໄກແລ້ວເດ້. ນັ້ນແຫຼະ ກໍເລີຍວ່າຢາກຮູ້ລະອຽດນະ. ອໍ ລົດໃຫຍ່ຫຼືລົດຈັກ? ເຈົ້າລະຄິດວ່າລົດຈັກ? ແມ່ນ. ບໍ່ ເປັນລົດໃຫຍ່. ຈັກໜ້ອຍວ່າ ໂອ້ ມື້ຄືນນີ້ໄດ້ຍິນຢູ່ໃນຄລິບນີ້ ບໍ່? ບໍ່ ບໍ່. ຄ່າປະມານ 300 ລ້ານນີ້ນະ. ໄດ້ຍິນເພິ່ນເວົ້າແຕ່ວ່າລົດຈັກເສຍ. ລົດເສຍບໍ່ດຽວນີ້? ລົດຈັກເສຍມື້ຄືນ. ເຮົາບໍ່ຮູ້ວ່າລົດໃຜ ວ່າເຮົາໄປຊື້ເລກຫັ້ນແຫຼະ ລາວເວົ້າໃຫ້ຟັງ. ນີ້ຖ້າກະຈັກເພິ່ນຊິເອົາຫຼືບໍ່ນະ ຟັງເບິ່ງ ຄັນເພິ່ນບໍ່ເອົາກໍໄດ້ຂີ່ຕາມຫຼັງກັນເມືອຄືເກົ່າ. ລົດນັ້ນໃຊ້ຈັກປີແລ້ວຊະ? ສອງ ມັນກະຍັງຄັກຢູ່ເນາະ. ປະມານ 2 ປີ ພໍແລ້ວ ຢ່າໃສ່ຫຼາຍ ໄມ້ນະມັນຂິວ ເຮົາໄດ້ຂິວ ມັນຂີ້ອືດ. ເພິ່ນວ່າພາໝູ່ມາຂາຍລົດນະ ເລີຍຖ້າເພິ່ນ ຈັກຊິເປັນລົດໃຜ ຂ້ອຍກໍຍັງບໍ່ໄດ້ຖາມລາຍລະອຽດ. ສາທຸເດີ. ສາທຸເລື່ອງໃດອີກແລ້ວ? ໄດ້ຂາຍບໍ່? ເອົາ ແມ່. ບໍ່ໄດ້ມາເດີເນາະ. ມານີ້ຮະ ບໍ່ເຫັນລາວໃດ ລາວບໍ່ໄດ້ມາ ມື້ນີ້ລາວໄປຊື້ເຄື່ອງຢູ່ເຊໂນ ແລ້ວກະ ມາຂາຍບໍ່? ແມ່ນ ແລ້ວມາລາວເມື່ອຍ ລາວກໍບໍ່ໄດ້ມາ ຊວນອອກມາພ້ອມແລງນີ້ກະ. ປົກກະຕິແລ້ວດອກເນາະ ຊ່ວງໜ້າທ່ຽວມາຄູ່ມື້ ຄູ່ມື້ ຄູ່ມື້. ເລົ່າຕໍ່ແມ່ຊິຟັງ. ເລົ່າເລື່ອງໃດອີກ? ຈົບເລີຍເດ້. ອ່ະ ຢ່າຊິຈັກເທົ່ານັ້ນລະ. ແຕ່ວ່າຢູ່ຂະໜາດລາວຍັງບໍ່ຮູ້ວ່າລົດລາວ ນ້ອງລາວໄປກັບໃຜ ຍັງບໍ່ໄດ້ຖາມຊ້ຳ ເພາະວ່າ ເອົານ້ຳຕົ້ມໝີ່ໃສ່ນີ້ ຕົ້ມໝີ່ນ້ຳ. ເພິ່ນບອກໃຫ້ຖ້າໄດ້ ຊິພາເຂົາອອກໄປອັນນັ້ນຫວາ ວ່າຊິເອົານ້ຳ ຂັບລົດອອກໄປ ວຽດວ່ານ້ຳເບິດແລ້ວ ລາວວ່າຍັງບໍ່ໄດ້ໄປເອົາ. ນ້ຳວຽດຢູ່ນີ້. ແມ່ນ ລູກສາວລາວມາເນາະ ເຮົາຄິດວ່າແມ່ນຜູ້ໃດ ບໍ່ຄືວຽດນະ ໃນຮ້ານວຽດນະ. ແມ່ນລູກລາວໃດນະ ຜູ້ໃຫຍ່ນະ. ເຮົາກໍ ເອົ້າ ເຮົາຕົ້ນຖາມວ່າ ເອົ້າ ແມ່ນໃຜນີ້ ເຮົາວ່າ. ນີ້ແຫຼະ ລູກສາວຂ້ອຍເດ້ ລູກສາວລາວວ່າ. ຫັ້ນເດ້ ສາວຕຸກກໍຄືບໍ່ໄດ້ໄຫ້ ສາວອາຍຸຈົນເດິກກໍມານີ້ ຕົວະຊື່ນະມາວ່າໄຫ້ແຕ່ລະຄືນນະ. ດຽວນີ້ບໍ່ໄດ້ຍິນເດີ. ຕົວະບໍ່ຕຸກ? ໄຫ້. ຮະ? ໄຫ້ອີ່ຫຼີຢູ່. ອັນນັ້ນມັນຢູ່ນຳແຕ່ລຸງແຫຼະນະ. ເອົາ ເຫຼືອເວລາອີກ 10 ປາຍນາທີ. ລໍລຸ້ນເລກ. ໂອ້ ກະດຽວວ່າລຸ້ນຫຍັງ ລຸ້ນເລກ ກະດຽວວ່າລຸ້ນນ້ອງຈັກຊິມາ. ອໍ ຊິເອົານ້ຳຊື້ມາໃໝ່ໆນີ້ບໍ່ຕົ້ມນ້ອງຕຸກ? ເອີ ມາ ໄປລູກ ໄປກ່ອນເດ້ ເຈົ້າລູກ ໃສ່ຜັກບົ້ງເນາະ ໃສ່ຜັກບົ້ງບໍ່? ໄປນຳບ່າວບອດນັ້ນແຫຼະ. ໂທດ ໄປ ເກັບຜັກບົ້ງໄປຕຸກ ຂ້ອຍຊິດັງໄຟ. ໄປ ໄປ ເອີ ຕິດດອກ ຕິດຖ່ານ ມັນຊິຕິດຄືຫຍັງ? ໄປໃຫ້ອ້າຍໄປເຍືອງໃຫ້ບໍ່? ໄມ່ແລ້ວ. ອັນນີ້ຕາໂທລະສັບມານີ້ ຕາໂທລະສັບ ເອົາຫຼາຍບໍ່ຜັກບົ້ງນະ? ເອົາມີດໄປປາດເອົາເລີຍບໍ່ດຽວນີ້? ເອົານານໃດກໍໄດ້ເນາະ. ກົກໃດມັນໃຫຍ່ ຢ່າຖາມວ່າ ນີ້ໆໆໆ ຕຸກນີ້ ນີ້ ດຽວເວົ້າພື້ນຄືໝາກຖົ່ວໝາກເທຍ ເຮັດຕັດເອົາ ໂຕໃດມັນໃຫຍ່ນີ້ ນີ້ໆ ກົກມັນໃຫຍ່ ໂຕນີ້ກໍຕັດເອົາແລ້ວນີ້ ແລ້ວມັນກໍປົ່ງລະ ນີ້ ເອົາ ຕັດເອົາ ນີ້. ຢ່າເພິ່ນແຫຼະ ຢ່າເວົ້າກັບເພິ່ນ. ບໍ່ ບອດມີເຕັມນ້ຳແລ້ວ. ມີບໍ່ນ້ຳທາງນັ້ນກໍໄດ້. ຫຶ? ຫຼາຍເຕີບເດ້ໂຕ. ໄດ້ນ້ຳຝົນຕົກກີ້ນີ້ໄດ໋ ທັນໄດ້ມີຫຍັງ ຍັງບໍ່ທັນມີ. ຝົນຕົກ ບໍ່ ດິນເຮົາບໍ່ຫຼາຍຊ້ຳ ຕົກແປັບດຽວ. ໃສ ນ້ຳຖ້ວມມາລະ ຄືບໍ່ໄດ້ມີທາງນີ້. ເດ້ ເອົາກົກໃຫຍ່ໆນີ້ ມັນຈັ່ງແຊບ. ກົກໃດ? ນີ້ ນີ້ ນີ້. ນັ້ນນະ. ເອີ ໂອ້ ຜັກໂຫມລະມັນແຊບ ຕົ້ມໃສ່ຜັກ ຕົ້ມໃສ່ມາມ່າເນາະ. ບ່າວບອດມາຄືເກົ່າທີ່ມື້ອື່ນ. ຫຶ? ມາຄືເກົ່າທີ່ ມື້ໃດ? ມື້ອື່ນ. ຟັງເບິ່ງ. ມາເດີບ່າວບອດເອີຍ. ມາຟັງເບິ່ງການນັ້ນນະ ມື້ອື່ນ. ດຽວ ອ້າຍວ່າຢູ່ຟັງເບິ່ງ ຈັກອ້າຍຊິຄາວຽກ ອ້າຍກໍບໍ່ໄດ້ມາ. ບໍ່ເກັບເອົາຜັກໂຫມນະ ມັນຈັ່ງໄດ້ຫຼາຍໄວ. ບໍ່ຢາກບໍ່ຜັກໂຫມ? ຜັກໂຫມລວກໃສ່ໝີ່ແລ້ວອະ. ຜັກໂຫມນະໄວ້ລວກຈ້ຳແຈ່ວ. ເຫັນຫຸງບໍ່? ໂອ້ຍ ລະວັງຮີນຄົບຄົນນ້ອຍເດີ ເສຍດາຍບໍ່ມີມຸມກວດ. ຮີບກິນ ຮີບກິນ ຮີບກິນ. ບໍ່ ເຂົາວ່າມັນຫວານ ເຮົາກິນແລ້ວມັນ ບໍ່ແລ້ວ ຮີບກິນ ໃຫ້ເຈົ້ານະ ເກັບໄວ້ກິນໂລດລະ. ເອົ້າ ຫາໃສ່ໜ່ວຍໜຶ່ງ ອ້າຍຊີມນີ້ຊະ. ເຂົາວ່າເຮົາຊື້ ເຂົາວ່າມັນຫວານ ເຮົາກິນແລ້ວມັນສົມ ມັນເປັນນ້ຳປາເຮົາ. ຜູ້ຂາຍນະບໍ່? ແມ່ນ. ອ້າວ ເປັນໃດຢູ່ບໍ່ຢູ່ ບ້ອງໃຫ້ອ້າຍຫົວ. ຫົວເດີ ຫົວ. ເຫັນຮຸ່ງບໍ່? ບໍ່ ບໍ່ ມອດຈໍເຮືອນເຮົາເອົາຫຍັງມາໃສ່? ມອດຈໍບ່ອນໃດລະ? ກົກເສົາກົກນີ້ຈະເບິ່ງ. ກົກນີ້ກໍຄືກັນ. ກົກໃດເຮີ້ຍ? ຂະໜາດທາສີຍັງບໍ່ຢູ່ ມັນຊິຂາດເຄິ່ງແລ້ວກົກເຈົ້າ. ເອົາຫຍັງມາໃສ່ບອກເຮົາແດ່ຕິ. ຢູ່ເທິງນຳ ອັນນັ້ນແຮ່ງກະເຕັກ. ມັນເປັນໄມ້ດິບເດ້ ມັນເປັນໄມ້ດິບສອງຕົ້ນ. ບໍ່? ໄມ້ຮັງສອງຕົ້ນເປັນໄມ້ດິບ. ມື້ອື່ນກ່ອນລະ ຢາກັນມອດແລ້ວມາສີດໃສ່ ມັນກໍຈົບແລ້ວ. ມື້ອື່ນບໍ່ ບໍ່? ອັນໃດ? ຫຶ? ເວລາໄດ້ມື້ອື່ນ. ຢາກັນມອດ ນ້ອງຕຸກເອີຍ ນ້ອງແຕເອີຍ ຊັ້ນດອກ. ມາສີດໃສ່ມັນກໍຈົບລະ ສີດໃຫ້ມັນທົ່ວເສົານີ້ ຊື້ອັນ ໂອ້ຍ ນ້ອງຕຸກເລີ່ມພໍຜູກແລ້ວເນາະ. ຊິຜູກແມ່ເຈົ້າແດ່. ສົ້ມນີ້ໄດ້ກິນ ສົ້ມຫຼືຫວານ? ຊື່ໆຢູ່ ເອົ້າ ບໍ່ໄດ້ຫວານ ສົ້ມບໍ່ສົ້ມ ມັນດິບນະມາ. ເຮົາຢ້ານແຫຼະ ຕອນຕິດມາມັນຍັງຂຽວຢູ່ເນາະ. ແມ່ນໆ. ໂອ້ ບໍ່ມີປາດມືເດ້ຫັ້ນນະ. ບ່າວລິຄືນານມາແທ້ນີ້ ເດິກແລ້ວເດ້ນີ້ ຊິໂທຖາມເພິ່ນກ່ອນ. ຕັ້ງແຕ່ຂ້ອງໃຈວ່າເປັນລົດຈັກກີ້ນີ້ເນາະ. ເອີ ແມ່ນບໍ່? ເຖິງເອີງ ຮະ? ເຖິງເອີງ ຄິດວ່າໄປໃສເດ້? ຜູ້ໃດ? ເຈົ້າຢູ່ກີ້ນີ້ໃດ໋. ແມ່ນແລ້ວ ຖືກຕ້ອງແລ້ວ. ບໍ່ເບິດ. ຮະ? ບໍ່ແລ້ວ ລາວຂີ່ລົດໃຫຍ່ແລ້ວມາ. ບັດລາວໄດ້ຂາຍໄດ້ຫຍັງບັດນີ້? ອ້າວ ຄັນໄດ້ຂາຍຂີ່ເມືອນຳອ້າຍ. ໃຫ້ເຈົ້າໄປເອົາບໍ່? ປາວ່າໃດ? ແກງແຮດພຸ້ນໃດ. ອ້າວ ແກງແຮດນີ້ໄດ້. ກໍຊິແກງແຮດພຸ້ນໄດ້ບັດໃດ? ເຈົ້າຊິເອົາຢູ່ພຸ້ນ. ຜູ້ດຽວອີກເດ້. ບໍ່ຢ້ານດອກ ອ້າຍຂີ່ລົດໃຫຍ່. ຄືຂີ່ລົດຈັກເນາະ. ເຂົາເລາະເຂົາລັດເນາະ. ແມ່ນ. ຢ້າຍ ຜູ້ລາວຢູ່ໜອງປາລາວພຸ້ນ. ອໍ ຕຸກໆໆໆໆ ມີກະດ້າວກະດ້າວຢູ່ຜູ້ດຽວນະ. ເອີ ກິ້ງຕົກຕຽງນະ ຫາຈະປະທົ່ວທີບໄດ້ຄົນນ້ອຍ. ເພິ່ນກິນຢາແລ້ວເຢັນແລ້ວບໍ່ຕຸກ? ກິນແລ້ວເດ້. ອັນນັ້ນແຫຼະ ຈັ່ງວ່າເຢັນແລ້ວບໍ່ ບາຍເບິ່ງດູ. 10 ໂມງແລ້ວຈັ່ງໃຫ້ກິນເທື່ອໜຶ່ງ. ບາຍເບິ່ງ. ເຢັນແລ້ວ. ໄຄລະ. ເພິ່ນບອກນະ 4 ຊົ່ວໂມງມາກິນເທື່ອໜຶ່ງ. ເອົາ ພີ່ນ້ອງເອີຍ ຊິໄດ້ຈົບຄລິບກ່ອນ ໂທຫາບ່າວໂອລິກ່ອນ ເພິ່ນນານອອກມາແທ້. ວ່າຍັງຮູ້ວ່າໄດ້ຂາຍຫຼືບໍ່ໄດ້ຂາຍເນາະ. ແມ່ນໆ ໂທເບິ່ງກ່ອນ. ໂອເຄເດີພີ່ນ້ອງ ຄລິບນີ້ຊິໄດ້ຈົບຊ່ຳນີ້ກ່ອນ ມັນເດິກແລ້ວນີ້. ວ້າເວແທ້ໆນີ້ ຢູ່ຜູ້ດຽວພີ່ນ້ອງເອີຍ. ແຕ່ເກົ່າຍັງວ່າມັນຫຼາຍຄົນ ອັນນີ້ຢູ່ຜູ້ດຽວເລີຍ. ເອົາ ບາດນີ້ ຂໍຈົບຄລິບລົງກ່ອນເດີພີ່ນ້ອງເດີເນາະ. ຄລິບນີ້ກໍໄດ້ຢູ່ຜູ້ດຽວ. ທາງນັ້ນປິດໄຟນອນແລ້ວນ້ອງໂອ ແລ້ວແກ້ວລາວເປີດໄຟໜ້າບ້ານໄວ້ ລາວນອນນອກ. ນ້ອງແຕກໍເປີດໄຟໄວ້ ຖ້າເຕືອງບໍ່ມີໄຟ. ໂອເຄພີ່ນ້ອງເອີຍ ຄລິບນີ້ຈົບຊ່ຳນີ້ລະ.